ນີ້ທຸກຄົນ ຫຼັງຈາກທີ່ຕຽມຂອງອີ່ຫຍັງຮຽບຮ້ອຍແລ້ວທຸກຄົນ ນີ້ມາເບິ່ງ ພາທຸກຄົນມາເບິ່ງບັນຍາກາດທຸກຄົນເອີຍ. ບັນຍາກາດເຮືອນຫຼັງນີ້ເຂົາມ້າງອອກແລ້ວທຸກຄົນ ເຫັນບໍ່? ນີ້ບັນຍາກາດ ຕອນນີ້ເປັນເວລາປະມານ 5 ໂມງເຄິ່ງເນາະທຸກຄົນເນາະ 5 ໂມງເຄິ່ງ. ນີ້ກໍໄດ້ມາຈາກຕະຫຼາດ ກໍໄດ້ມາເຮັດເນື້ອແດດດຽວໄວ້ເນາະ ເປັນເນື້ອໝູເນາະທຸກຄົນ ເນື້ອໝູແດດດຽວ. ເຮັດຊິເກັບເອົາໄປໄວ້ກິນຢູ່ບ່ອນເຮັດງານເນາະ ແບບເອົາໄປ ເຮົາເອົາໄປຍ່າງ ຫຼືເອົາໄປທອດກິນກັບເຂົ້າໜຽວທຸກຄົນ. ເຮົາຕ້ອງວາງແຜນຊີວິດໄວ້ແບບນີ້ນະ. ນີ້ ກາບທັກທາຍສະບາຍດີ ສະຫວັດດີຄັບທຸກຄົນ. ມາເບິ່ງການເກັບຮັກສາເນື້ອສັດຂອງເຮົາເນາະ ເນື່ອງຈາກວ່າເຮົາໄປຕະຫຼາດມາທຸກຄົນ ເຮົາເລີຍຊິພາທຸກຄົນມາເບິ່ງການເກັບເນື້ອສັດຂອງເຮົາໃຫ້ຢູ່ໄດ້ດົນທີ່ສຸດເນາະ. ມາເບິ່ງກັນເລີຍທຸກຄົນ. ນີ້ແຟນເຮົາເພິ່ນກຳລັງຕຽມເກັບເນື້ອສັດເປັນຖົງເນາະ ເພື່ອໃຫ້ໄດ້ຢູ່ດົນທີ່ສຸດ. ມາຈາກຕະຫຼາດທຸກຄົນ ເໝິດເງິນໄປປະມານ 1,900 ບາດເນາະ. ມາເບິ່ງກັນວ່າເພິ່ນຊິເກັບແນວໃດ ເພິ່ນກໍຊິຫັ່ນເປັນຊິ້ນ ສຳລັບກິນໜຶ່ງຄັ້ງເນາະ. ແລ້ວກໍເອົາໃສ່ຖົງໄວ້ທຸກຄົນ ເອົາໃສ່ຖົງ ແຍກຖົງໃຜຖົງມັນ ເອົາເຂົ້າຊ່ອງຟຣີດໄວ້ ກິນໄດ້ເປັນເດືອນພຸ້ນໃດ໋ທຸກຄົນ ຖ້າເຮົາເຮັດວິທີນີ້. ພວກໝູສັບ ພວກປາ ພວກອີ່ຫຍັງກໍເຮັດວິທີດຽວກັນເບິດເນາະ. ຊິປະມານນີ້ແຫຼະທຸກຄົນ. ການໃຊ້ເງິນເຮົາກໍຕ້ອງໃຊ້ໃຫ້ເປັນເນາະ. ຄືໜ້າບູດແທ້ວະ ຄືໜ້າບູດແທ້ເມຍຂ້ອຍນີ້. ເພິ່ນແບ່ງເນື້ອສັດ ເພິ່ນຊິເອົາເກັບເຂົ້າໄປໃນຕູ້. ໄປເບິ່ງຕອນເພິ່ນລຽງເກັບໄວ້ໃນຕູ້ກັນເລີຍເນາະ ເພື່ອບໍ່ໃຫ້ເປັນການເສຍເວລາ. ນີ້ທຸກຄົນ ຫຼັງຈາກທີ່ຕຽມຂອງອີ່ຫຍັງຮຽບຮ້ອຍແລ້ວທຸກຄົນ ນີ້ມາເບິ່ງ ພາທຸກຄົນມາເບິ່ງບັນຍາກາດທຸກຄົນເອີຍ. ບັນຍາກາດເຮືອນຫຼັງນີ້ເຂົາມ້າງອອກແລ້ວທຸກຄົນ ເຫັນບໍ່? ນີ້ບັນຍາກາດ ຕອນນີ້ເປັນເວລາປະມານ 5 ໂມງເຄິ່ງເນາະທຸກຄົນເນາະ 5 ໂມງເຄິ່ງ. ນີ້ກໍໄດ້ມາຈາກຕະຫຼາດ ກໍໄດ້ມາເຮັດເນື້ອແດດດຽວໄວ້ເນາະ ເປັນເນື້ອໝູເນາະທຸກຄົນ ເນື້ອໝູແດດດຽວ. ເຮັດຊິເກັບເອົາໄປໄວ້ກິນຢູ່ບ່ອນເຮັດງານເນາະ ແບບເອົາໄປ ເຮົາເອົາໄປຍ່າງ ຫຼືເອົາໄປທອດກິນກັບເຂົ້າໜຽວທຸກຄົນ. ເຮົາຕ້ອງວາງແຜນຊີວິດໄວ້ແບບນີ້ນະ. ນີ້ພາມາເບິ່ງບັນຍາກາດທຸກຄົນເອີຍ. ບັນຍາກາດທຸກຄົນ ແລ້ວກໍຊິພາທຸກຄົນມາເບິ່ງເນື້ອໝູທີ່ແຟນໄປຊື້ມາຈາກຕະຫຼາດ ແລ້ວກໍມາເກັບປະໄວ້ນີ້. ເພິ່ນຊິຊື້ພວກປາມາທຸກຄົນ ປາທູສອງໂຕ 50 ບາດ ຢ່າງທີ່ທຸກຄົນເຫັນໃນຄລິບກ່ອນໜ້ານີ້ເນາະ. ຊິເປັນເນື້ອໝູເກົ່າທີ່ອັນນີ້ ເດືອນນີ້ມີໝູບົດ ມີຫຍັງ ເດືອນນີ້ບໍ່ເນັ້ນຂອງສົດຫຼາຍປານໃດທຸກຄົນ ເນື່ອງຈາກວ່າຊື້ມາແລ້ວກິນບໍ່ເບິດ. ແລ້ວກະເດືອນນີ້ວ່າຊິລົດນ້ຳໜັກ ກໍເລີຍຕ້ອງຊື້ຂອງບໍ່ຫຼາຍເນາະ. ໃນຕູ້ເຮົາກໍຊິມີປະມານນີ້ແຫຼະ ຖ້າບໍ່ພໍເຮົາກໍໄປຊື້ເອົາແຖວນີ້ແຫຼະທຸກຄົນ. ຂ້ອຍບໍ່ໄດ້ລັອກນະ ມັນຊິຕົກ. ບໍ່ດຳດອກ. ກໍຊິປະມານນີ້ແຫຼະ ການໃຊ້ຊີວິດຂອງຄົນ ຂອງເຮົາທີ່ມາເຮັດງານໃນປະເທດໄທເນາະທຸກຄົນ. ກໍຊິບໍ່ມີອີ່ຫຍັງຫຼາຍດອກ ແທບຊິບໍ່ຄ່ອຍໄດ້ອອກໄປໃສ. ໄປຕະຫຼາດມາ ໝົດເງິນປະມານ 1,900 ເນາະ ລວມຄ່າຫຼອກຄ່າລົດອີ່ຫຍັງຮຽບຮ້ອຍແລ້ວ. ຫ້ອງກໍຊິປະມານນີ້ແຫຼະ. ມື້ອື່ນກໍຕຽມເຮັດງານຍາວໆໄປເນາະທຸກຄົນ. ມື້ອື່ນກໍຕຽມເຮັດງານຍາວໆໄປ. ເອົາ ຮັບໄປເຕັມໆ 12 ວັນເລີຍເນາະ. ບໍ່ຢາກຊິຄິດ. ຂະໜາດເຮັດອາທິດຕໍ່ອາທິດຍັງເມື່ອຍແລ້ວເນາະ ຍ້ອນໄປເຮັດ 12 ວັນ. ປະມານນີ້ແຫຼະທຸກຄົນ. ທຸກຄົນ ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມແດ່ເດີ. ຖ້າໃຜມັກຄລິບນີ້ ຕິດຕາມຕໍ່ໄປເນາະ ວ່າການໃຊ້ຊີວິດຂອງເຮົາທີ່ມາເຮັດງານໃນປະເທດໄທ ແລ້ວກະກັບບ້ານໄປຊິໃຊ້ຊີວິດກັນແນວໃດເນາະ. ຝາກທຸກຄົນຕິດຕາມໄວ້ເດີ ຖ້າທຸກຄົນຢາກເບິ່ງ. ສຳລັບຄລິບນີ້ຂໍລາທຸກຄົນໄປກ່ອນ. ສະບາຍດີ ສະຫວັດດີຄັບ ບາຍບາຍ.